າຍດີທຸກຄົນ, ຕອນນີ້ກໍຢູ່ກັບ GX2 Vlog ເນາະ. ນີ້ເປັນຄລິບທີສາມຂອງຂ້ອຍເອງ. ນີ້ຄືບ້ານຂອງຂ້ອຍ. ມື້ນີ້ຊິພາທຸກຄົນມາກິນໝາກມ່ວງຢູ່ເຮືອນຂ້ອຍເອງເນາະ. ນີ້ ຂັ້ນຕອນແລກເຮົາຊິໄປຕຽມແຈ່ວກ່ອນ. ເອົາປາແດກເທລົງໄປເລີຍ ເພາະມັນມີແຕ່ນ້ຳເນາະ. ສະຫຍອງ. ຢຳໂຄເລໂຄເລເລີຍ. ນີ້ຊິເປັນເຂົ້າຂົ້ວເນາະ ໃຫ້ມັນຂຸ້ນຈັກໜ້ອຍ ໃຫ້ມັນຫອມ. ໂຄເລ. ແລະທີ່ຂາດບໍ່ໄດ້ເລີຍກໍແມ່ນຫົວຫອມເນາະ ແຕ່ເຮົາຊິເອົາໄປລ້າງແລ້ວກໍມາຫັ່ນໃສ່. ຫຼັງຈາກທີ່ເຮົາຊອຍຫົວຫອມໃສ່ ຫອມແດງ ກໍມາໂຄເລ ໃສ່ໜ້ອຍດຽວເນາະ ກິນໜ້ອຍດຽວ ພໍໃຫ້ແບບໃຫ້ມັນຕັດຄວາມສົ້ມໄປແດ່ເນາະ. ກ່ອນທີ່ເຮົາຊິມາກິນ ເຮົາຊິມາຣີວິວເຮືອນໃຫ້ທຸກຄົນເບິ່ງເນາະ ເຮືອນຂອງຂ້ອຍເອງ. ມີທີ່ຖ່າຍກ້ອງຫຼັງໃຫ້ເບິ່ງ. ອັນນີ້ຊິເປັນມຸມທາງນອກເຮືອນທຸກຄົນເນາະ. ຢູ່ບ້ານນອກບໍ່ມີຫຍັງຫຼາຍ ງຽບສະຫງົບ ໂອ້ຍ ມີແຕ່ພູຜາ ສຽງງົວສຽງຄວາຍເນາະ. ແລ້ວກໍຫັນມາທາງນີ້ ໂອ້ ເຮືອນຂອງຂ້າພະເຈົ້າເອງເນາະ. ກໍມີຜູ້ຄົນຂີ່ກາຍໄປກາຍມາເນາະ. ໂອເຄ ດຽວເຮົາຊິເຂົ້າໄປກິນໝາກມ່ວງກັນຕໍ່. ນີ້ ພໍຍ່າງເຂົ້າມາກະແຕ່ນ ຮົກເນາະ. ນີ້ ຂີ້ເຫຍື້ອບໍ່ທັນໄດ້ເກັບເລີຍ. ແລະນີ້ຄືໝາກມ່ວງທີ່ເຮົາຊິມາຈັດການມັນມື້ນີ້ເນາະ. ໂອ້ ເຕັມຕົ້ນເລີຍທຸກຄົນ ຕົ້ນນ້ອຍໆ ແຕ່ວ່າຫ້ອຍຢູ່ເນາະ. ນີ້ສຸກແລ້ວບໍ່? ນີ້ຢາກເຫຼືອງໆໜ້ອຍໜຶ່ງເນາະ ມີຄວາມເຫຼືອງ. ນີ້ແຫຼະ ນີ້ຢ່າງເຍິ້ມໆເລີຍ. ດຽວເຮົາໄປຊອຍກັນ. ນີ້ທຸກຄົນ ໂອ້ໂຫ ແຈ່ວ ອັນນີ້ເຮົາຊິ ຈັ່ງຊີ້ເລີຍທຸກຄົນ ບ່ວງຕັກເອົາ. ກິ່ນຫອມ ກິ່ນຫອມ. ມາທຸກຄົນ ມາກິນນຳກັນ. ນີ້ ຈັ່ງຊີ້ເລີຍ. ເປັນຈັ່ງໃດ? ເຄັມເນາະ. ແຕ່ວ່າມັນມີຫົວຫອມຕັດ ມັນແຊບຂະໜາດ. ອັນນີ້ບໍ່ສົ້ມປານໃດເນາະທຸກຄົນ ເພາະມັນເຫຼືອງ ມັນຊິສຸກອະ. ແຕ່ວ່າໂອເຄ ແຊບ ສະໃຈ. ຢາກອາບ. ສະໃຈ. ມີແຮງ ຊ່ວງນອນເລີຍທຸກຄົນ. ເພາະວ່າບໍ່ໄດ້ຢູ່ກັບທີມງານ ແລ້ວກະບໍ່ມີຄອນເທັນແບບເຮຮາຫຍັງຫຼາຍເນາະ ແຕ່ກະໂອເຄ ໄດ້ຖ່າຍຜູ້ດຽວ ຢູ່ຄົນດຽວກັນກະໂອເຄ. ຢາກໃຫ້ທຸກຄົນເບິ່ງໃນມຸມນີ້ເນາະ ບາງທີຢູ່ກັບທີມງານແລ້ວກະວຸ່ນວາຍເນາະ ດົນໆໄປເຈີກັນໜຶ່ງຊະ. ດຽວຂ້ອຍກະຊິພະຍາຍາມຖ່າຍຄລິບໃຫ້ທຸກຄົນເບິ່ງເລື້ອຍໆເນາະ. ດຽວມື້ອື່ນຊິພາທຸກຄົນໄປເບິ່ງຄອງເນາະ ຄອງ ຫຼືວ່າເຂື່ອນຢູ່ບ້ານຂ້ອຍເອງ ເຜື່ອຫຼາຍຄົນຍັງບໍ່ທັນເຫັນເນາະ. ບັນຍາກາດມັນດີຫຼາຍ. ເຮົາມາໂຊຍກັນຕໍ່. ຍຸງກະຫຼາຍເນາະ. ຄລິບນີ້ບໍ່ມີຫຍັງຫຼາຍເນາະ ກິນມະມ່ວງຢ່າງດຽວ. ເອົາອີກ. ຍຸງທຸກຄົນ. ຍັງແຊບຢູ່ເບີຍ. ອັນນີ້ຄຳທ້າຍສຸດເນາະ ບໍ່ເຊົາລະ ກິນຫຼາຍບໍ່ໄດ້ ຢ້ານເຈັບທ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍນະທຸກຄົນເນາະ ກໍຄືທີ່ທຸກຄົນເຫັນແຫຼະ ຂ້ອຍກິນໝາກມ່ວງ ແລ້ວກໍຣີວິວໃຫ້ທຸກຄົນເບິ່ງເນາະ ວ່າເຮືອນຂອງ GF2 ເປັນຈັ່ງໃດ ແລ້ວກໍໝາກມ່ວງລະ ຢາກອວດເນາະ ຝີມືອີ່ພໍ່ປູກ. ໂອເຄ ເຮົາຄ່ອຍເຈີກັນຄລິບໜ້າທຸກຄົນ ສຳລັບມື້ນີ້ ສະບາຍດີ.